ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ຊຶ່ງວັນນີ້ຈະສະເໜີນຳເບີ 1, ນຳເບີ 3, ນຳເບີ 4 ແລະ ນຳເບີ 5. ຕິດຕາມໄດ້ໃນລາຍງານພິເສດການເລືອກຕັ້ງ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ນຳເບີ 1. ທ່ານປະລິນຍາເອກ ໄຊສົມພອນ ພົມວິຫານ, ວັນເດືອນປີເກີດ 12 ທັນວາ 1956 ເກີດທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ຊົນເຜົ່າລາວ, ສາສະໜາພຸດ, ປັດຈຸບັນຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດຊຸດທີ 9, ລະດັບການສຶກສາສາມັນ ມັດທະຍົມສຶກສາຕອນປາຍ, ລະດັບວິຊາສະເພາະ ປະລິນຍາເອກ ສາຂາວິຊາເສດຖະສາດການເມືອງ, ລະດັບທິດສະດີການເມືອງຂັ້ນສູງ, ວັນເດືອນປີເຂົ້າສັງກັດລັດ 1975, ວັນເດືອນປີເຂົ້າພັກສົມບູນ ວັນທີ 1 ກັນຍາ 1984. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ທ່ານ ທະນົງໄຊ ຄຸດໄພທູນ ນຳເບີ 3. ທ່ານ ທະນົງໄຊ ຄຸດໄພທູນ, ວັນເດືອນປີເກີດ 18 ສິງຫາ 1981 ເກີດທີ່ບ້ານຈອມແກ້ວ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ຊົນເຜົ່າລາວ, ສາສະໜາພຸດ, ປັດຈຸບັນຢູ່ບ້ານສະພານທອງໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ປະທານຄະນະບໍລິຫານງານສະຫະພັນກິລາໝາກເສິກນະຄອນຫຼວງ, ລະດັບການສຶກສາສາມັນ ມັດທະຍົມສຶກສາຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາບໍລິຫານທຸລະກິດ, ລະດັບທິດສະດີການເມືອງຂັ້ນສູງ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ໄຊນະຄອນ ອິນທະວົງ ນຳເບີ 4. ທ່ານປະລິນຍາເອກ ໄຊນະຄອນ ອິນທະວົງ, ວັນເດືອນປີເກີດ ວັນທີ 30 ສິງຫາ 1973 ເກີດທີ່ບ້ານໂພນຄຳ ເມືອງຄຳ ແຂວງຊຽງຂວາງ, ຊົນເຜົ່າລາວ, ສາສະໜາພຸດ, ປັດຈຸບັນຢູ່ບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາເອກ ສາຂາວິຊາວິທະຍາສາດການຄຸ້ມຄອງ, ລະດັບທິດສະດີການເມືອງຂັ້ນສູງ. ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ທ່ານນາງ ວິໄຊ ສິດທິລາດ ນຳເບີ 5. ທ່ານນາງ ວິໄຊ ສິດທິລາດ, ວັນເດືອນປີເກີດ ວັນທີ 12 ກຸມພາ 1969 ເກີດທີ່ບ້ານສີບຸນເຮືອງ ເມືອງທຸລະຄົມ ແຂວງວຽງຈັນ, ຊົນເຜົ່າລາວ, ສາສະໜາພຸດ, ບ້ານຢູ່ປັດຈຸບັນ ບ້ານດົງປະລານທົ່ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ກຳມະການໜ່ວຍພັກຮາກຖານ, ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ, ລະດັບການສຶກສາສາມັນ ມັດທະຍົມຕອນປາຍ, ລະດັບວິຊາສະເພາະ ປະລິນຍາໂທ ສາຂາວິຊາເສດຖະສາດການເງິນພາກລັດ, ລະດັບທິດສະດີຂັ້ນສູງ.